ບິ່ງນະ ເບິ່ງນະ ພຸ້ນ ໂອ້ 20 ໂຕບໍ່ຈັກອີ່ຫຍັງ. ໂອ້ ໂອ້ ບໍ່ຫຼຸດກໍມີນະ ລົງໄປ ລອງເດີ. ກໍເລີຍມາແລ້ວ ຫຼຸດບ່ອນນີ້ນະ. ໂອ້ ໄດ້ແລ້ວ ພຸ້ນ ພຸ້ນ ໂອ້. ພຸ້ນ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມແລງ. ຕອນນີ້ບ່າວຮຽງກະຊິລົງໄປຫາຕຶກແຮ່ ຊ່ອນປາຄືເກົ່າ. ເບິ່ງແກ້ງລີນ ນ້ຳລົງຫຼາຍລົງໄວ. ມື້ນັ້ນຍັງຂີ່ເຮືອໄປຮອດພຸ້ນຢູ່ ແຕ່ວ່າມື້ນັ້ນນະນ້ຳບໍ່ຫຼາຍປານນີ້ນະ. ແຕ່ວ່າຕອນນີ້ຄືໜ້າຊິແມ່ນຝົນຕົກທາງເໜືອພຸ້ນແຫຼະ ແລະ ນ້ຳເຊກໍຄືໄຫຼແຮງຕອນນີ້ນະ ແຕ່ວ່ານ້ຳເຂື່ອນນະແມ່ນລົດລົງ. ລອງໄປຕຶກເບິ່ງ ຕອນນັ້ນແມ່ນເຮົາຊ່ອນແຖວແຄມແຖວເທິງພຸ້ນແຫຼະ ລົງປະມານຫວ່າງ 3-4 ແມັດແລ້ວ ນ້ຳລົງນີ້ນະ. ລອງໄປລຸ້ນນຳກັນຕອນແລງວ່າຊິມານຫຼືບໍ່. ອຸປະກອນຂອງເຮົາກະມີແຮ່ດ້າງໜຶ່ງ ແລ້ວກະມີມຸ້ງດ້າງໜຶ່ງ. ຄັນວ່າຕຶກແຮ່ບໍ່ຖືກ ກະຊິລອງຊ່ອນປາແກ້ວ ລອງລຸ້ນເບິ່ງ. ລົງໄວໆ ນ້ຳນີ້ນະ ອຸ້ຍ ຄຳພາກັນມາຈອດຢູ່ພີ້ເບິດເຮືອນັ້ນນະ. ວ້າ ລົງໄວອີ່ຫຼີນີ້. ໂອ້ ທາງນັ້ນເຂົາເຈົ້າກໍຕຶກແລ້ວ. ເປັນຈັ່ງໃດ ໃຊ່ວ່າໄດ້ເມຍໃໝ່ແລ້ວ? ເປັນຈັ່ງໃດວ່າເປັນໄຂ້ ດີຂຶ້ນແລ້ວ? ເຮັດດີໄດ໋ ປະລູກປະເມຍໄດ໋. ເອີຍ ຫັ້ນແຫຼະ ໄດ້ເງິນຫຼາຍ ຂາຍແຕ່ປາຫັ້ນ. ອ້າຍພໍລະແວ ເບິ່ງເຮືອເຂົາເຈົ້ານະ ຫຼາຍລຳ. ຊາວບ້ານແກ້ງລີນນັ້ນ ອັນນີ້ເປັນບ້ານໜຶ່ງທີ່ເຂົາເຈົ້າມີລາຍໄດ້ຈາກການຂາຍປາ ຫາຢູ່ຫາກິນ. ເບິ່ງນະ ປາເຕັມໝອງ. ມານບໍ່? ມາແລ້ວ ມາແລ້ວ ໄດ້ໂຕໜຶ່ງແລ້ວ 4 ບາດ ຫາກະໄດ້ໂຕດຽວ ໄດ້ປາສະກາງນະ. ຊາວບ້ານເຂົາເຈົ້າຕຶກ ຄົນຕຶກບໍ່ຫຼາຍ ປາແມ່ນຂຶ້ນບໍ່ຫຼາຍ. ຄັນບໍ່ໄດ້ເຫັນຄົນຫຼາຍໆນີ້ ກໍຄືມື້ນັ້ນນະ ປາອອກ. ດຽວເຮົາຈະໄປທາງພຸ້ນ. ປາສະກາງເນາະ? ແມ່ນ ປາສະກາງ. ເຮັດທາງນີ້ ທາງນີ້ ເອີ. ກໍເລີຍມາແລ້ວ. ນບ່ອນນີ້ນະ. ໂອ້ ໄດ້ແລ້ວ. ປາສະກາງອີກເນາະ. ປາກະແຍງນີ້ບໍ່? ປາກະແຍງສີ່ໂຕ ຫ້າໂຕ ປັກໄວ້ ປັກເລິກອີ່ຫຼີ. ໄດ້ປາກະແຍງ ປາສະກາ. ໂອ້ ມີປາອີກ ປາ ແຕ່ລຳເບິ່ງໄດ້ເນາະ ແຕ່ລຳເບິ່ງໄດ້. ຖືກຫຼາຍບໍ່? ໄດ້ຫ້າຫົກໂຕ. ຖືກປາກະແຍງ ປາກະແຍງກັບປາກະແຕບ. ປາບໍ່ໄດ້ທອດເລີຍ ໄດ້ໝົກກໍໄດ້ ອຸກໍໄດ້. ພຸ້ນ ພຸ້ນ ໂອ້ ພຸ້ນ. ຫຼາຍອີ່ຫຼີ. ຖືກອີກແລ້ວ. ໝານບໍ່?ທຳອິດເຮົາຕຶກຢູ່ພຸ້ນ ຕຶກຢູ່ພຸ້ນໄດ້ໂຕດຽວ ແລະ ຂ້າມມາຕຶກແຖວນີ້ນີ້ ຕຶກແຖວນີ້ໄດ້ຫຼາຍໂຕຢູ່ ໂຕປາສະກາງໂຕດຽວກະຫັ້ນມີແຕ່ປາກະແຕບກັບອັນປາຂະແຍງ. ແລ້ວບັດນີ້ບໍ່ເຫັນຊິໄປຕຶກທາງພຸ້ນ ແລ້ວໄປຫາຊ້ອນ ເອົາມຸງຊ້ອນເບິ່ງ. ຍັງບໍ່ທັນໄດ້ຫຼາຍຢູ່ຕອນນີ້ນະ ນີ້. ອັນນີ້ສອງໂຕ. ມາຕຶກແຖວນີ້ບັດນີ້ ເປັນຈັ່ງໃດໝານ? ບໍ່ໄດ້ເລີຍ. ເພິ່ນກະຫາຕຶກປາ. ແມ່ນຫຍັງໃນຊອບເຫຼືອງນະ? ຊິໄປໃສ່ມອງບໍ່ນີ້ນະ? ໂອ້ ໂດຍໆ ເພິ່ນໄປຫາໃສ່ມອງນະ. ໂດຍ ຕອນນັ້ນບໍ່ເຫັນຊ້ອນປາແກ້ວຢູ່ຫັ້ນ ເບິ່ງມີແຕ່ຫີນ ຕຳຫີນຕະພຶດຕະພືຢູ່ ແລ້ວກະນີ້ ຫວ່າງນີ້ນະ ຊ້ອນປາແກ້ວຫວ່າງໄດ້ຫຼາຍນະ. ໄດ້ແຕ່ສີ່ໂຕ. ໂອ້ ເບິ່ງນະ ເບິ່ງນະ ພຸ້ນ. 20 ໂຕບໍ່ຈັກອ້າຍຮຽງ. ໂອ້ ໂອ້ ບໍ່ຫຼຸດກໍມີນະ. ລອງເດີ. ໂອ້ ໂອ້ ສຸດແຮ່ຂາວເລີຍ. ບໍ່ພໍເປັນຝູງເລີຍນະ ບາດດຽວຄຸ້ມເລີຍພີ່ນ້ອງເອີຍນີ້. ມີແຕ່ປາງາມເລີຍນີ້. ເບິ່ງນະ ເອົາຄຸ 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 ເອົາຄຸ. ນີ້ບໍ່ຮຽງນະ ຖືກປາປັກອີກແລ້ວນີ້. ປັກແລ້ວກໍງ່ຽງ ງ່ຽງປານະຫັກນັ້ນນີ້ເລີຍນີ້. ກໍຄືປາພວກນີ້ແຫຼະນີ້ ປາພວກນີ້ອອກຫຼາຍເລີຍມື້ນີ້. ມາເລີຍພີ່ນ້ອງເອີຍ ບາດດຽວໄດ້ນີ້ນະ ປະມານ 40 ຫຼື 50 ໂຕນີ້. ນີ້ ແຮ່ຈົນຂາວໄປເລີຍ. ໂອ້ ອ່ານຄັກອີ່ຫຼີ. ເຫັນປາແລ້ວ ຍັງຫ່ວງແລ້ວ. ເອົານັບເບິ່ງກໍໄດ້ນີ້ ໜຶ່ງ ບໍ່ໄດ້ຫັກເລີຍ ງ່ຽງມັນນີ້. ບໍ່ ສອງ ເອົາ ແຂ່ງຂັນໃຜເປັນໄວ ສາມ ໜຶ່ງ ສີ່ ສອງ ຫ້າ ສາມ ສີ່ ຫົກ ຫ້າ ຫົກ ເຈັດ ເຈັດ ແປດ ແປດ ເກົ້າ ພັກແຊງແລ້ວຕອນນີ້ ເກົ້າ 10 10 11 ໂອ້ໂຫ 12 13 ສາມ 14 ບາດນີ້ ຕອນນີ້ສາມບາດພໍເລີຍເນາະ. ແມ່ນ. ເຈັດ. ງ 29 ບໍ່ຮຽງ 26 50 ປາຍໂຕບາດດຽວນີ້. ເອົ້າ ບໍ່ພາງ 30 ເລີຍ 30 ກັບ 26 30 50 ໂຕ. ເຫັນປາແລ້ວ. ຖືວ່າໄດ້ຫຼາຍເຕີບຢູ່ໃດ໋. ຄັນປັນກໍຊິໄດ້ປະມານນີ້ແຫຼະ ເພາະວ່າປາເຮົາເປົາໄວ້ຢູ່ເຮືອນີ້. ເບິ່ງ ເອົາມາເບິ່ງປານະ ມາພີ້ເບິດ. ນີ້ ເຂົ້ານ້ຳຖິ້ມກ່ອນ ກໍໄດ້ຫຼາຍຢູ່. ບໍ່ຮຽງກໍບໍ່ທັນໄດ້ກິນເຂົ້າທ່ຽງຊ້ຳ ບໍ່ກ້າຢາກຈັບໄດ້ປານີ້ນະ ມັນມີງ່ຽງນະ. ປານີ້ພໍດີກິນ ພໍດີເອົາໄປຕາກແດດໜຶ່ງນີ້ ທອດກອບໆນີ້. ໃນນີ້ນະປະມານ 60 ປາຍໂຕ 60 70 ນີ້ແຫຼະ ປະມານປານໃດພີ່ນ້ອງເອີຍ ແຕ່ວ່າກະພໍໄດ້ແລ້ວແລງນະ. ຕຶກ ບໍ່ຮຽງລອງຕຶກແຕ່ພຸ້ນ ໄດ້ໂຕດຽວ ແລ້ວຂຶ້ນມາຕຶກຢູ່ນີ້ ບາດແລກກະຖືກເລີຍ ແລ້ວກະມາພີ້ ມາພີ້ ຈົນສຸດເບິດແຖວນີ້ນະ ແຕ່ວ່າປາບໍ່ອອກມື້ນີ້. ເບິ່ງປານຳບໍ່ພາງນະ ໃຫ້ບໍ່ພາງຂຶ້ນມາ. ບໍ່ຮູ້ວ່າຊິໄປຫາທາງໃດຕໍ່ບາດນີ້. ປາແກ້ວນີ້ບໍ່ໄດ້ລອງຊ້ອນເບິ່ງ ຈັກອອກຫຼືບໍ່ອອກປາແກ້ວນີ້. ນຳບໍ່ພາງ ຖອກຊ້ຳກັນເບິ່ງ. ປານີ້ມີໄຂ່ພ້ອມໃດນີ້. ລະວັງເດີປາສະກາງເດີ ລະວັງປາສະກາງກະໂດດເດີ. ໂອ້ ບໍ່ນ້ອຍ ບໍ່ໄດ້ນ້ອຍເດ້ນີ້ ນີ້ປາສະກາງນີ້ ສອງແຕ້ມນີ້. ໄປຫາກິນປະມານຊົ່ວໂມງປາຍ 2 ຊົ່ວໂມງນີ້. ປາໂທ້ ກະຫຼາຍເຕີບຢູ່ເດ້ນີ້ ປາສະກາງ. ປັນເລີຍບໍ່ພາງ? ປັນເລີຍ ເຈົ້າໃສ່ຄຸ ຂ້ອຍໃສ່ແຍງ. ແຍງຂ້ອຍບໍ່ນີ້ນະ? ປັນເລີຍ ຈະປັນເລີຍ. ມື້ມາຊ້ອນປາແກ້ວຕຶກແຮ່ມື້ນັ້ນ ນ້ຳຍັງແຖວນັ້ນຢູ່ນີ້ເດ້ ຮອຍນ້ຳມັນລົງນີ້ ນີ້ ຫວ່າງນີ້ເຂົາເຈົ້າຊ້ອນໄດ້ຫຼາຍມື້ນັ້ນນະ ຫວ່າງນີ້ແຫຼະ. ບໍ່ຮຽງຕຶກແຮ່ກັບບໍ່ພາງຢູ່ຫວ່າງຫັ້ນ. ມື້ນີ້ນະປາມັນຫຼາຍຢູ່ ແຕ່ວ່າປາມັນ ນ້ຳມັນລົງຫັ້ນນະ. ຖ້າຕຶກບາດໜຶ່ງແລ້ວມັນກະແຕກຕື່ນໄປເບິດ. ຕຶກໄດ້ບ່ອນຫວ່າງໜຶ່ງ ຄືມັນເປັນກະປຸແບບນີ້ນະ ຕຶກໄດ້ເທື່ອໜຶ່ງແລ້ວມັນກະພາກັນໄປບ່ອນອື່ນຫັ້ນນະ. ນີ້ຄືບັນຍາກາດຍາມແລງຢູ່ແກ້ງລີນ ເມືອງນອງ ແຂວງສະຫວັນນະເຂດ. ອັນນັ້ນກະບ່ອນເຮົາຈອດລົດ ຊິພາກັນກັບໄດ້ບໍ່ພາງວະ? ໄດ້ຊ່ຳນີ້ພໍແລ້ວ ໄດ້ຫຼາຍເຕີບຢູ່ນະ ປະມານ 2 ຫຼື 3 ໂລເນາະ ຊ່ຳຊິກິນປານີ້ນະ ມາແກງກິນ ກິນເຂົ້າແລງ. ສອງກອງ ກອງລະໂລປາຍນີ້ ຊ່ຳຊິກິນໄດ້ມື້ນີ້ນະ. ກິນໄດ້ຢູ່ເຮືອນບໍ່ຮຽງນີ້ ກິນໄດ້ສີ່ຫ້າຄາບພຸ້ນແຫຼະ. ບໍ່ຮຽງກິນນະ ສອງສາມໂຕນີ້ກໍອີ່ມແລ້ວນີ້. ປົ່ນ ຈະເບິ່ງຄວາມຂົມຂອງນ້ຳມັນນີ້. ປານີ້ມັນຈະມີນ້ຳຢູ່ສາມບ່ອນ ກໍຄືໜຶ່ງລະແມ່ນຂ້າງເບື້ອງນີ້ ແລະຂ້າງນີ້ ແລະກໍຄືທາງເທິງນີ້ ເຮົາຕ້ອງຫັກ. ຄັນບໍ່ແຫຼະນີ້ ຄືບໍ່ຮຽງນີ້ເຈັບເລີຍນີ້. ວ່າແບບງຽງມັນປັກປຸບ ແລ້ວມັນກະຫັກເຄິ່ງເລີຍດຽວນີ້ນະ. ບໍ່ຮູ້ວ່າຊິໄດ້ເອົາແນວໃດອອກ. ມັນຮຽບຮ້ອຍ ມາບໍ່ພັງ. ເອົາກ່ອນເລີຍ. ໂອ້ຍ ເອົາກ່ອນໄດ້ປຽບແລ້ວແນວນີ້. ເບິ່ງ ບໍ່ໃຫ້ເອົາກ້ອງນີ້ແຫຼະ. ຈະໄດ້ເລີກດີແລ້ວບໍ່? ໂອ້ຍ ແຂ່ງຂັນໂລດນີ້. ບໍ່ໄດ້ເອົາຫຼາຍກໍໄດ້ປຽບແລ້ວ ພີ້ປາໃຫຍ່. ໂອ້ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 20 ໂຕແລ້ວ 21 22 23 24 25 26 27 28 29 30 31 32 33 34 35 36 37 38 39 40 ພໍດີ 84 ໂຕ. ບໍ່ພັງນັບເບິ່ງ ບໍ່ຮອດ 84 ໂຕນີ້ ບໍ່ເຫັນ 84 ໂຕເລີຍ. ໂອ້ ເກືອບແລ້ວນະ ເກືອບບໍ່ໄດ້ປາໃຫຍ່. ໜຶ່ງ ບໍ່ເຫັນ 84 ໂຕ ບໍ່ພັງຊິໄດ້ເທົ່າໃດ ລອງລຸ້ນເບິ່ງ. ສອງ ສາມ ສີ່ ສາມ ສີ່ ຫ້າ ໜຶ່ງ ສອງ 57 ໂຕ. ເອົາ ຄືໄດ້ໜ້ອຍແທ້ເຈົ້າ? ບໍ່ ໄດ້ເທົ່າໃດກໍເຈົ້ານະ? 57. ນັບເອົາຄືນ. ຮະ? ນັບເອົາຄືນດຽວນີ້ນະ. ບໍ່ໄດ້ແລ້ວ. ເອົາ ປັນໄດ້ບໍ່? ຂ້ອຍ ໂອ້ ຄົນ ບໍ່ພັງປັນພັດໄດ້ໜ້ອຍ ຂ້ອຍກໍໄດ້ຫຼາຍ ຂ້ອຍເທົ່າໃດ 84. ເປັນນຳຜູ້ເອົາແຫຼະ. ໂອ້ຍ ຫຼືວ່າຂ້ອຍນັບຜິດບໍ່? ຊິໄດ້ນັບເທື່ອທີສອງແລ້ວບັດນີ້. ໄປ ຄັບ. ເປັນກັນຄັບ ຈົນວ່າບໍ່ພັງ ບໍ່ມີແຮງ ຈົ່ງແຮງ ຈົ່ງແຮງໄວ້ຕໍ່ແຂ້ງຕໍ່ຂາ. ບໍ່ຮຽງໄດ້ສັບໃໝ່ແລ້ວ ຕໍ່ແຂ້ງຕໍ່ຂາ ຮູ້ບໍ່? ບໍ່ຮູ້. ຂ້ອຍກໍບໍ່ຮູ້ຄືກັນແຫຼະ ຕໍ່ແຂ້ງຕໍ່ຂາຈັກແມ່ນຫຍັງ. ໂອ້ ທາງນັ້ນເຂົາເຈົ້າກໍຕຶກແຮ່ຄືກັນ. ຄົນຕຶກແຮ່ບໍ່ຫຼາຍນະ ເຂົາເມືອແລ້ວຈຸໜຶ່ງ ຈຸນີ້ຫາກໍລົງ ບໍ່ຖືກ ບໍ່ຖືກ ແຕ່ວ່າກໍບໍ່ໝາຍຄວາມວ່າຊິບໍ່ໄດ້ເລີຍ ມັນກໍໄດ້ຢູ່ ແຕ່ໄດ້ບໍ່ຫຼາຍ ກໍຄືເຮົາມື້ນີ້ແຫຼະ ໄດ້ຢູ່ ແຕ່ວ່າໄດ້ບໍ່ຫຼາຍ. ຄັນຊ່ວງປາຂຶ້ນນີ້ແມ່ນຕຶກ ຊ່ຳເຮົາຕຶກນີ້ ຊ່ຳຊິເອົາແລ້ວ ຊ່ຳຊິເອົາເມືອແລ້ວ ແຕ່ວ່າຊ່ຳນີ້ກໍ ເຮົາກໍພູມໃຈແລ້ວ ເຮົາກໍພໍໄດ້ກິນ. ເບິ່ງເຮືອນີ້ເລີ່ມເບົາບາງແລ້ວ ພາກັນໄປໃສ່ເບັດໃສ່ມອງໝົດແລ້ວ ຜູ້ຂຶ້ນຜູ້ລົງ. ແຖວນີ້ຖືວ່າໂອເຄເລື່ອງລາຍໄດ້ນີ້ ແລະ ບໍ່ຮຽງແນມເຫັນໃນບ້ານນີ້ກະຢ່າງໜຶ່ງ ຄັນມີເງິນລົງທຶນ ກະຄືໜຶ່ງນີ້ ຕັ້ງຊື້ປາເລີຍ ປາແກ້ວ ປາທຸກຢ່າງເຮົາຊື້ໄປເລີຍ ຊື້ຂາຍນີ້ຄືຄົນຢູ່ບ້ານນີ້ລາຍໄດ້ກະ ມື້ປາອອກກະ 10-20 ລ້ານຕໍ່ມື້ ແລະ ດຽວນີ້ກະບໍ່ຕ່ຳມື້ລະ 500,000 ລ້ານໜຶ່ງນະ ຖືວ່າສ່ຳນີ້ກໍຖືວ່າເດືອນໜຶ່ງນີ້ກໍໄດ້ຫຼາຍເຕີບຢູ່. ແລະ ອັນທີສອງກໍຄືລົງທຶນຊື້ເບັດ ຊື້ມອງມາຂາຍ ຊື້ແຮ່ມາຂາຍນີ້ ນັບແຕ່ເດັກນ້ອຍນີ້ ອາຍຸ 10 ປີ 7-8 ປີນີ້ ເຂົາເຈົ້າກໍຮູ້ຕຶກແຮ່ແລ້ວ ຮູ້ຈັກໃສ່ເບັດໃສ່ມອງແລ້ວ. ຕອນນີ້ມາຂາຍອຸປະກອນປະມົງນີ້ນະ ໜ້າຈະເປັນການດີເລີຍ ໜ້າຊິມີແບບ ມີລາຍໄດ້ ຊື້ປາພ້ອມ ແລ້ວກະຂາຍເບັດຂາຍມອງພ້ອມ. ແຕ່ວ່າເຮົາຄິດໄວ້ຢູ່ ເພາະວ່າຊອກຫາດິນເທົ່ານີ້ວ່າ ຄັນສາວມອນຂຶ້ນມາສອນຢູ່ພີ້ ວ່າຊິຢາກລົງທຶນຂາຍເບັດຂາຍມອງນີ້ແຫຼະ ໃຫ້ສາວມອນເພິ່ນນັ່ງຂາຍ ແລ້ວກໍຄືຊື້ປານຳ. ແຕ່ວ່າດຽວນີ້ເຮົາຍັງບໍ່ມີ ແລະ ສາວມອນກໍຍັງສອນຢູ່ພຸ້ນຢູ່ນະ ບໍ່ຮູ້ວ່າເດືອນໃດເພິ່ນຈະໃຫ້ຍ້າຍມາພີ້. ເຂົ້າບໍ່ໄດ້ນະ ເບິ່ງນັ້ນມືດຄຶ້ມຢູ່. ບ່າວຮຽງກໍສຸດທີ່ຢາກເຂົ້າປ່າແຫຼະ ແຕ່ວ່າມື້ນີ້ກໍໄປວຽກມື້ນີ້ ວັນກ່ອນໜ້ານີ້ກໍໄປວຽກ ໄປມື້ນີ້ກໍຄືສາວມອນລົງໄປລວມຢູ່ບ້ານດົງ ແລ້ວບ່າວຮຽງກໍພາສາວມອນໄປແຕ່ເຊົ້າ ກັບມາພໍດີມັນບ່າຍໂມງແລ້ວ ເພື່ອໄດ້ເກັບເຄື່ອງເກັບຂອງແນວນີ້ ຢ້ານມັນຄ່ຳໄປຮອດປ່ານະ ໃສ່ເບັດໃສ່ມອງບໍ່ທັນ. ແຕ່ຈິງນະ ເຄື່ອງຂອງນະບໍ່ພັງ ເກັບມ້ຽນໄວ້ຮຽບຮ້ອຍແລ້ວ ເກັບຖ້າບ່າວຮຽງ. ສາມມື້ແລ້ວພວກເຮົານັດກັນຊິໄປປ່າ ແຕ່ຍັງບໍ່ໄດ້ໄປຈັກເທື່ອ. ຫຼັກໆກໍບ່າວຮຽງນັ້ນແຫຼະ ວຽກຫຼາຍເດ້ຊ່ວງນີ້ ຍອມຮັບວ່າວຽກຫຼາຍ. ອັນນີ້ກໍຍານເວລາມາໃສ່ມອງ. ບັນຍາກາດນະ ວິວງາມອີ່ຫຼີພຸ້ນ. ນ້ຳຂຸ່ນເທົ່ານີ້ ປາເຄິງດຽວເຂົາເຈົ້າກໍໄດ້ອີກແລ້ວນີ້. ຄັນວ່າໄປໄຕ່ບໍ່ໄດ້ອີ່ຫຼີກໍຊິຫານອນແຖວທ່າບ້ານເຮົາແຫຼະ ໃສ່ເບັດໃສ່ມອງໃສ່ນັ້ນ. ເປັນຈັ່ງໃດບໍ່ພັງ? ບໍ່. ເມຍບໍ່ຮ້າຍບໍ່? ຫາໄດ້ຊ່ຳນີ້? ບໍ່ ບໍ່ຮ້າຍ. ບໍ່ຮ້າຍບໍ່? ດີໃຈແຫຼະ ທີ່ໄດ້ອາຫານຝາກເມຍ. ໂອ້ ບໍ່. ອັນຖາມເຈົ້າແດ່ ຫຼັງຈາກທີ່ໄດ້ເມຍແລ້ວ ເຈົ້າຮູ້ສຶກແນວໃດ? ຮູ້ສຶກວ່າວຽກຫຼາຍອີ່ຫຼີເດ້. ວຽກຫຼາຍບໍ່? ແມ່ນ. ມີການກົດດັນ ມີຄວາມກົດດັນຫຍັງບໍ່ ຫຼືບໍ່ມີ? ແບບວ່າ ສຳລັບຂ້ອຍນີ້ນະ ຄິດວ່າເຮັດແນວໃດເນາະ ຈຶ່ງຊິມີເງິນລ້ຽງລູກລ້ຽງເມຍແບບນີ້ນະ? ມີ ມີ ມີ. ດຽວນີ້ກະເງິນເດືອນອອກວານນີ້ກະຊື້ເຂົ້າ. ເພາະວ່າເຮັດໄຮ່ບໍ່ຫຼາຍນະປີນີ້. ເຮັດແຕ່ສວນມັນ ແລ້ວກະສວນມັນບໍ່ງາມແດ່. ໂອ້. ແລ້ວກະເຮັດນຳເອື້ອຍ ພໍໄດ້ເຂົ້າກິນນະ. ປີນີ້ບໍ່ຮູ້ຊິລອດຫຼືບໍ່. ອັນນີ້ຄືຄົນເຮົານະ ຕ່າງກັນນະພີ່ນ້ອງ. ຄືຕອນບ່າວຮຽງຍັງໂສດຢູ່ ຫຼືວ່າຕອນເປັນບ່າວຢູ່ນະ ບ່າວຮຽງກໍເປັນຄົນໜຶ່ງທີ່ວ່າເປັນເສົາຫຼັກ ແຕ່ວ່າຄວາມກົດດັນມັນກໍໜ້ອຍໜຶ່ງ. ດຽວນີ້ນະ ໂອ້ຍ ຄັນຫາກິນບໍ່ໝານນີ້ກະ ທີ່ຈິງນະ ເມຍເຂົາກໍບໍ່ເປັນຄົນທຳມະດາ ທຳມະດາຄືສາວມອນນະ ລາວກໍເປັນຄົນທີ່ວ່າມີຄວາມຮູ້ແດ່ ແຕ່ວ່າຄວາມກົດດັນນຳເຮົາເອງແຫຼະ ຫາກິນບໍ່ໄດ້ກະ ມັນບໍ່ມ່ວນເມືອບ້ານ ແລ້ວກະໄປຫາເງິນຫາຄຳບໍ່ໄດ້ກະຢ້ານລ້ຽງລູກລ້ຽງເມຍບໍ່ກຸ້ມແບບນີ້ພີ່ນ້ອງ. ມັນກະຫຼາຍຢ່າງຫັ້ນແຫຼະ ຈົນບາງຄັ້ງຈົນບ່າວຮຽງຄິດວ່າ ເຮັດຈັ່ງໃດເນາະ ຊີວິດເຮົາຈັ່ງຊິແບບມີຄືໝູ່ ເຮັດຈັ່ງໃດເນາະ ຊີວິດເຮົາຈັ່ງຊິດີຂຶ້ນຫັ້ນນະ ຈົນຄິດຢາກໄປເຮັດງານຢູ່ເກົາຫຼີພຸ້ນແຫຼະ. ແຕ່ວ່າອັນນີ້ກະໄປກະມັນກະບໍ່ມີຜູ້ຢູ່ເຮືອນອີ່ຫຼີຫັ້ນນະ ຄືບໍ່ຢາກປະພໍ່ກັບແມ່ຢູ່ຫັ້ນນະ ຜູ້ໃດກະບໍ່ຢູ່ເຮືອນ. ເຂົ້າໃຈຢູ່ວ່າຢູ່ເຮືອນກະຍັງມີອ້າຍ ແລ້ວກະມີບ່າວເດືອນທີ່ວ່າຄອຍເບິ່ງພໍ່ແມ່ ແຕ່ວ່າມັນກະບໍ່ຄືເຮົາຢູ່ເຮືອນດຽວກັນ. ຫຼັກໆແຖວບ້ານເຮົານະ ຖ້າວ່າເຂົາເຈົ້າອອກເຮືອນແລ້ວ ພໍ່ແມ່ເຈັບເປັນ ຄັນຮຸນແຮງເຂົາເຈົ້າຈຶ່ງມາຮອດເຮືອນຫັ້ນນະ ແບບນີ້. ຄັນວ່າທຳມະດານີ້ເຂົາກໍຈະບໍ່ໄດ້ມາເບິ່ງມາແຍງ ອັນນີ້ກໍບໍ່ໄດ້ພາດພິງ. ແລ້ວກະຂອງຢູ່ຂອງກິນຄືກັນ ໄດ້ໂຕໜຶ່ງສອງໂຕກະ ໃຜກໍມີລູກມີເຕົ້າແບບນີ້. ເອົາ ພີ່ນ້ອງເອີຍ ກະຊິບໍ່ເວົ້າຫຼາຍຢ່າງ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈບ່າວຮຽງ. ມື້ນີ້ກໍຫາຢູ່ຫາກິນກະພໍໄດ້ໝານຢູ່ພີ່ນ້ອງເອີຍ ພໍໄດ້ກຸ້ມແລງ. ສຳລັບອັນ EP ນີ້ໄປກ່ອນເດີພີ່ນ້ອງເດີ ບາຍບາຍ.